ສະບາຍດີພີ່ນ້ອງ, ຕອນນີ້ທິບຢູ່ທີ່ອຳເພີເມືອງ ຈັງຫວັດນົນທະບູລີ ພໍດີວ່າມີດິນຄົນຮູ້ຈັກເພິ່ນຢາກປ່ອຍອອກ ເປັນດິນທີ່ວ່າປູກສວນທຸລຽນ ມີເຮືອນ ແລ້ວກະມີຮ້ານກາເຟ. ດຽວຊິພາພີ່ນ້ອງເລາະເບິ່ງ. ອັນນີ້ຈະເປັນຖະໜົນເຂົ້າມາເດີພີ່ນ້ອງ, ອັນນີ້ຈະເປັນຖະໜົນໃນຊອຍເຂົ້າມາ ກະເຂົ້າມາປະມານ 100 ແມັດ ແລ້ວກະຈະມີຖະໜົນ ເຫັນບໍ່ ລົດຜ່ານຫັ້ນ. ແລ້ວກະຖ້າລ້ຽວຊ້າຍອອກໄປໜ້ອຍໜຶ່ງ ກະຈະເປັນຖະໜົນລ້ຽງເມືອງນົນ. ແລ້ວກະດິນຂອງເຮົາລະແມ່ນຢູ່ບ່ອນນີ້ເລີຍພີ່ນ້ອງ. ແລະ ອັນນີ້ກະຄືເປັນດິນທີ່ຕ້ອງການປ່ອຍອອກ ກະຄືຂ້າງຊ້າຍມືທີ່ທຸກຄົນໄດ້ເຫັນນີ້ ເຊິ່ງຈະເປັນດິນຕິດໜ້າທາງ ຍາວໄປປະມານ 170 ແມັດ ສ່ວນເລິກລົງໄປນີ້ກະປະມານ 40 ແມັດ ຫຼືວ່າປະມານ 418 ຕາລາງວາ. ເຊິ່ງໃນດິນຕອນນີ້ກະຊິມີຕົ້ນທຸລຽນປະມານ 30 ກວ່າຕົ້ນ ປູກມາໄດ້ປະມານ 7 ຫາ 8 ປີ ກຳລັງເລີ່ມຊິອອກລູກ. ຕອນນີ້ກະຕິດລູກຫຼາຍຕົ້ນແລ້ວພີ່ນ້ອງ. ດຽວຊິພາພີ່ນ້ອງເລາະເບິ່ງ. ໃນດິນຕອນນີ້ກະຊິມີທັງຕົ້ນທຸລຽນ ແລ້ວກະມີທັງເຮືອນໜຶ່ງຫຼັງ ແລ້ວກະມີຮ້ານກາເຟໜຶ່ງຫຼັງ. ທີ່ເຮົາເຫັນນີ້ກະຊິເປັນຮ້ານກາເຟ ແຕ່ວ່າຮ້ານກາເຟນີ້ທີ່ວ່າເພິ່ນຕັ້ງມາແມ່ນບໍ່ທັນໄດ້ເປີດໃຊ້ງານ ເຮັດແລ້ວແລ້ວບໍ່ໄດ້ໃຊ້ງານຫັ້ນນະ ເພາະວ່າເພິ່ນຢູ່ສອງຄົນພໍ່ລູກ ເພິ່ນກໍເລີຍຕ້ອງການຊິປ່ອຍອອກ. ລູກເພິ່ນກໍຍັງນ້ອຍ ຍັງຮຽນໜັງສືຢູ່ ຫາກະ 11 ປີ. ເຮືອນນອນກໍຊິຢູ່ທາງນັ້ນ. ດຽວຊິພາພີ່ນ້ອງເບິ່ງໄປລອບໆກ່ອນ ແລ້ວກໍຈັ່ງຊິພາພີ່ນ້ອງເຂົ້າມາເລາະທາງດ້ານໃນ. ເຊິ່ງເຈົ້າຂອງເພິ່ນກະມີອາຊີບໃນການຂັບລົດຕູ້ນຳທ່ຽວ ກໍເລີຍບໍ່ຄ່ອຍໄດ້ມີເວລາໄດ້ມາເບິ່ງສວນຢ່າງເຕັມທີ່. ທາງນີ້ກໍຊິເປັນເຮືອນນອນໜຶ່ງຫຼັງ. ນີ້ຈັກໜ່ອຍເຮົາຄ່ອຍມາເບິ່ງ. ຖ້າຜູ້ໃດທີ່ວ່າຊື້ດິນຕອນນີ້ໄປ ກໍຊິໄດ້ທັງຕົ້ນທຸລຽນ ແລ້ວກໍໄດ້ທັງເຮືອນນອນໜຶ່ງຫຼັງ ແລ້ວກໍຮ້ານກາເຟໜຶ່ງຫຼັງ. ເຊິ່ງຫຼາຍຄົນກໍຮູ້ຈັກດີເນາະ ຕົ້ນທຸລຽນ ຫຼືວ່າທຸລຽນທີ່ວ່າຢູ່ເມືອງນົນນີ້ເປັນທຸລຽນທີ່ວ່າມີລາຄາແພງ. ແລ້ວກະອັນນີ້ກໍເປັນຕົ້ນທຸລຽນທີ່ຕິດໝາກແລ້ວພີ່ນ້ອງ ແຕ່ວ່າຊີມບໍ່ໄດ້ ເນື່ອງຈາກວ່າມີເຈົ້າຂອງໝົດແລ້ວ. ໜຶ່ງ ສອງ ສາມ ສາມລູກພີ່ນ້ອງເອີຍ. ຕົ້ນນີ້ເພິ່ນຈົ່ງໄວ້ໜ້ອຍແຮງ ແລ້ວກະບັກໃຫຍ່ໆໜຶ່ງພຸ້ນນະ. ດຽວເຈົ້າຂອງເພິ່ນຊິຂຶ້ນໄປເຊັກຢູ່ວ່າພ້ອມຕັດໃຫ້ລູກຄ້າຫຼືຍັງ ເພາະວ່າຕົ້ນນີ້ຫາມີຄົນຈອງໄວ້ລຽບຮ້ອຍ. ທາງນີ້ກໍຊິເປັນເຮືອນນອນ. ເນື້ອທີ່ນີ້ກໍຖືວ່າຍາວແຮງເດ້ ຕາມຄວາມຍາວຂອງດິນນີ້ຍາວໆ ຍາວໄປຈົນຮອດພຸ້ນ ເກືອບ 200 ແມັດ. ກໍຈະເປັນຕົ້ນທຸລຽນທັງໝົດເລີຍ. ກໍຊິມີຕົ້ນທຸລຽນ ແລ້ວກໍມີຕົ້ນສົ້ມໂອ ແລ້ວກໍຕົ້ນມ່ວງສັບນຳເລັກນ້ອຍ ແລ້ວກໍຊິມີພວກ ອັນນີ້ຕົ້ນຫຍັງເອີຍ? ຕົ້ນສັກ. ອັນນີ້ກໍຊິເປັນພວກຕົ້ນສັກເດີພີ່ນ້ອງ. ຕົ້ນສັກນີ້ເພິ່ນກໍ ຕົ້ນ ສັກມີ 13 ຕົ້ນ. ເພິ່ນກໍຕ້ອງການປ່ອຍອອກຢູ່ ມີທັງໝົດຢູ່ 13 ຕົ້ນດ້ວຍກັນ. ນີ້ພະຍຸງ. ໂຕນີ້ເປັນໄມ້ພະຍຸງ. ມີໃຜຮັບຊື້ບໍ່ພີ່ນ້ອງ? ແລ້ວກໍມີມະຍົງຊິດ. ມະຍົງຊິດ. ໂອ້ ຢູ່ທາງໃດມະຍົງຊິດ? ຫ້າຫົກຕົ້ນ. ມະຍົງຊິດຫ້າຫົກຕົ້ນ. ດິນກະຍາວໄປຕາມທີ່ທຸກຄົນໄດ້ເຫັນເລີຍ. ຄືຟາກທາງນີ້ກະຊິເປັນເຮືອນຄົນ ແລ້ວກະເປັນສວນຄືກັນເດີ ສອງຟາກທາງນີ້. ທາງນີ້ກະຊິມີ ທຸລຽນກໍເລີ່ມໂຕແລ້ວນີ້. ນີ້ ເນື້ອທີ່ດິນກະຊິຮອດຕົ້ນສັກຕົ້ນນີ້ນະ ແລ້ວກະເລິກໄປແບບນີ້ ເປັນເນື້ອທີ່ສີ່ແຈສາກເລີຍນະ ຍາວໄປຕາມທີ່ທຸກຄົນໄດ້ເຫັນໃນຕອນນີ້ເລີຍ. ນີ້ ສອງຟາກທາງກະຊິມີເຮືອນຄົນອາໄສຢູ່ ທຸລຽນທັງນັ້ນນະ. ໂອ້ ຢູ່ທາງພຸ້ນເນາະ ຕົ້ນທຸລຽນ. ຄັບ ແຕ່ວ່າເນື່ອງດ້ວຍມັນຮົກ ພີ່ນ້ອງ ກໍເລີຍຊິພາທຸກຄົນເຂົ້າໄປເບິ່ງບໍ່ໄດ້. ແຕ່ວ່າໃນສວນນີ້ກໍຊິມີຄອງນ້ຳຫຼໍ່ລ້ຽງຕົ້ນທຸລຽນ. ນີ້ ດິນນີ້ງາມ ແຕ່ວ່າເຈົ້າຂອງເພິ່ນຫັ້ນດູແລບໍ່ໄຫວ. ນຶກວ່າຢູ່ນະ ກຳລັງມອງຫາຕົ້ນສົ້ມໂອ. ສ່ວນທາງນີ້ກໍຈະເປັນເຮືອນນອນ ຍາວໄປທາງໜ້າຢູ່ 13.5 ແມັດ ເລິກລົງໄປ 9 ແມັດ ມີສອງຫ້ອງນອນ ສາມຫ້ອງນ້ຳ. ດຽວຊິພາພີ່ນ້ອງໄປເບິ່ງທາງດ້ານໃນ. ເຮືອນຫຼັງນີ້ແຫຼະ ຍັງເປັນເຮືອນທີ່ວ່າຢູ່ປົກກະຕິຢູ່ສອງຄົນກັບລູກ. ເປັນເຮືອນທີ່ວ່າຢູ່ໃນສວນທີ່ວ່າຖ້າຕົກແຕ່ງສວນດີໆນີ້ ຈະເປັນບ້ານ ຫຼືວ່າເປັນສະຖານທີ່ທີ່ຄ່ອນຂ້າງສວຍງາມເລີຍແຫຼະ. ແຕ່ວ່າພີ່ເຂົາກໍບໍ່ຄ່ອຍໄດ້ມີເວລາ ເພາະວ່າຂັບລົດຕູ້ ແລ້ວກໍຕ້ອງດູແລລູກອີກ. ອັນນີ້ກໍເປັນເຮືອນທີ່ວ່າເພິ່ນຢູ່ປົກກະຕິ ຢູ່ທຸກມື້ເນາະ ແຕ່ວ່າເພິ່ນກໍຂັບລົດແດ່ ແລ້ວກໍດູແລລູກຄົນໜຶ່ງ ຢູ່ກັນສອງພໍ່ລູກ. ເນຍ ອັນນີ້ກໍຈະເປັນທາງຫຼັງບ້ານ. ແຕ່ກ່ອນຄືຊິເປັນນ້ຳພຸບໍ່ອ້າຍ ໝ່ອງນີ້? ເປັນຫ້ອງນ້ຳຄັບ. ໂອ້ ເປັນຫ້ອງນ້ຳອັນນີ້. ແຕ່ກ່ອນເປັນຫ້ອງນ້ຳ. ເຂົ້າໄປມັນໂຊມໜ້ອຍ ໄມ່ໄດ້ລ້າງໄດ້ອະໄລ. ອໍ ນີ້ເນາະ ເນື່ອງຈາກວ່າບໍ່ຄ່ອຍໄດ້ຢູ່ເດ້ພີ່ນ້ອງ ຂັບລົດຕູ້ກໍຊິໄປຕະຫຼອດ. ນີ້ກໍຈະເປັນທາງຫຼັງບ້ານກໍຈະເປັນແບບນີ້ ມີຕົ້ນຫຍັງເນາະອັນນີ້? ຕົ້ນມອນ. ຮອບໆບ້ານເພິ່ນນີ້ກໍຊິເຕັມໄປດ້ວຍຄອງນ້ຳ ແລະໃນຄອງນ້ຳນີ້ນະ ພີ່ເຂົາກໍລ້ຽງປາໄດ໋ ມີປາທີ່ວ່າເປັນຄ້າຍໆຄືປານິນບໍ ເຂົາເອີ້ນປາທັບທິມບໍ ທີ່ວ່າເປັນສີທອງໆຫັ້ນນະ ມີທຸກບໍ່ເລີຍ ມີແຕ່ໂຕບັກໃຫຍ່ໆ ໜ້າຈະໂຕລະໂລ ຫຼືວ່າ 2 ໂລຂຶ້ນໄປພຸ້ນແຫຼະ. ເຫັນເຈົ້າຂອງເພິ່ນບອກວ່າລ້ຽງເອົາໄວ້ກິນ ເຈົ້າຂອງເພິ່ນກໍຊວນຢູ່ວ່າມື້ໜ້າພາກັນມາປີ້ງປາປິກນິກກິນຢູ່ບ່ອນນີ້. ແຕ່ນຶກພາບກໍເປັນຕາມ່ວນຢູ່ໄດ໋ ລົງຕຶກແຫຫາປາ ຈັບປາເອົາເອງຂຶ້ນມາ ແລ້ວກໍດັງໄຟປີ້ງລ້ອມວົງ ປາຄືຊິຄັກ. ບັນຍາກາດຮອບໆບ້ານກໍຊິປະມານນີ້. ດຽວບັດນີ້ຊິພາພີ່ນ້ອງເຂົ້າເບິ່ງທາງດ້ານໃນຕົວບ້ານ. ພາບກໍຊິເປັນສີມືດໆໜ້ອຍໜຶ່ງ ເພາະວ່າຕອນນີ້ກໍເປັນເວລາປະມານ 5 ໂມງປາຍ ເກືອບ 6 ໂມງແລ້ວ. ອັນນີ້ກໍຈະເປັນທາງດ້ານໃນເຮືອນເດີພີ່ນ້ອງ. ເພິ່ນຢູ່ສອງຄົນພໍ່ລູກພີ່ນ້ອງ ແລ້ວເວລາສົມມຸດວ່າພີ່ເພິ່ນໄດ້ງານນີ້ ເພິ່ນກໍຊິເອົາລູກໄປນຳ. ຖ້າຊ່ວງໃດທີ່ວ່ານ້ອງລາໄດ້ ຖ້າແບບວ່າຊ່ວງໃດທີ່ນ້ອງລາບໍ່ໄດ້ ພໍ່ກໍຊິບໍ່ຮັບງານ. ທາງນີ້ກໍຊິເປັນຫ້ອງຄົວ ໜຶ່ງຫ້ອງຄົວ. ອັນນີ້ຫ້ອງຄົວເພິ່ນໃຊ້ປົກກະຕິເລີຍເດີພີ່ນ້ອງ. ທາງນີ້ກໍຈະເປັນຫ້ອງນອນ ຫ້ອງນອນກໍຈະມີສອງຫ້ອງ ຫ້ອງນີ້ກັບຫ້ອງນີ້ ແຕ່ວ່າເພິ່ນຢູ່ປະຈຳເນາະ ນະປັດຈຸບັນນີ້ ທິບກໍເລີຍຊິບໍ່ໄດ້ຖ່າຍໃຫ້ເບິ່ງ ກໍຊິປະມານນີ້ແຫຼະພີ່ນ້ອງ. ເປັນເຮືອນທີ່ຢູ່ປົກກະຕິ. ນີ້ຫ້ອງຄົວເພິ່ນນະ ມີເຄື່ອງກອງນ້ຳ. ທາງນີ້ກໍຊິເປັນທາງອອກໄປຫຼັງບ້ານນະ ອອກມາກໍຈະເປັນຫ້ອງໂຖງບ່ອນເຮົາເຂົ້າມານີ້ແຫຼະ. ອັນນີ້ທາງແນມໄປໜ້າບ້ານກໍຊິເປັນແບບນີ້. ເບິ່ງທາງໃນບ້ານລຽບຮ້ອຍ ບັດນີ້ກໍກັບອອກມາທາງໜ້າບ້ານພີ່ນ້ອງ. ທາງນີ້ກໍຊິເປັນທາງໄປຮ້ານກາເຟເດີ ເຊິ່ງກໍຢູ່ຕິດກັນນີ້ແຫຼະ. ດຽວຊິພາພີ່ນ້ອງໄປເບິ່ງຮ້ານກາເຟບັດນີ້. ເຈົ້າຂອງເພິ່ນນີ້ເຮັດໄວ້ ແຕ່ວ່າບໍ່ທັນໄດ້ໃຊ້ຈັກເທື່ອ. ເປັນຮ້ານກາເຟສອງຊັ້ນ. ຊິພາພີ່ນ້ອງເຂົ້າມາເບິ່ງທາງດ້ານໃນ ທັງຊັ້ນລຸ່ມ ແລ້ວກະຊັ້ນເທິງ. ເຂົ້າມາໃນນີ້ກໍຊິອ້ອມຮອບດ້ວຍຕົ້ນໄມ້ ຕົ້ນທຸລຽນ ແລ້ວກະຕົ້ນອື່ນໆ ເຊິ່ງບັນຍາກາດເຢັນດີ. ຖ້າຕົກແຕ່ງຈັດແຕ່ງສວນດີໆນີ້ງາມເລີຍທີດຽວ. ບ່ອນນີ້ກໍຊິເປັນບ່ອນນັ່ງຫຼິ້ນ ແລ້ວກໍສາມາດເກືອປາໄດ້. ປາກໍມີແຕ່ໂຕງາມໆ ສີທອງໆ. ຕອນບໍ່ໄດ້ຈັບກ້ອງຖ່າຍ ປາຫຼາຍໆ ສີທອງໆທັງນັ້ນເລີຍ, ແຕ່ວ່າຈັບກ້ອງຂຶ້ນມາຈັກປາໄປໃສເບິດ. ບັນຍາກາດຕອນຄ່ຳໆກໍຊິປະມານນີ້. ພາພີ່ນ້ອງເລາະຊົມວິວ. ຕອນນີ້ຖ້າເຈົ້າຂອງເພິ່ນໄຂປະຕູ. ໄປ ບັດນີ້ເຮົາເຂົ້າໄປທາງດ້ານໃນຮ້ານກາເຟກັນ, ເຊິ່ງເປັນຮ້ານທີ່ບໍ່ທັນໄດ້ໃຊ້ເດີພີ່ນ້ອງ, ແຕ່ວ່າກໍຊິຮົກໆໜ້ອຍໜຶ່ງ ເພາະວ່າເພິ່ນເກັບເຄື່ອງໄວ້. ເຄື່ອງນີ້ກໍຊິເປັນເຄື່ອງມືສຳລັບການກະເສດ ຫຼືວ່າເຄື່ອງມືໃນການເຮັດສວນຂອງເຈົ້າຂອງເພິ່ນນີ້ແຫຼະ. ເດີມທີຕົກແຕ່ງໄວ້ຊິໃຊ້ເປັນຮ້ານກາເຟ ຫາກໍເຮັດແລ້ວໃໝ່ກໍບໍ່ໄດ້ໃຊ້ ເພິ່ນກໍເລີຍວ່າໃຊ້ເປັນບ່ອນເກັບຂອງ. ອັນນີ້ກໍແມ່ນຫ້ອງຊັ້ນລຸ່ມ. ດຽວບັດນີ້ຊິພາພີ່ນ້ອງຂຶ້ນໄປເບິ່ງທາງດ້ານເທິງກັນ. ທາງຂຶ້ນຊັ້ນສອງນີ້ກໍຈະຢູ່ທາງດ້ານນອກເດີ ບໍ່ໄດ້ຢູ່ທາງດ້ານໃນ. ທີ່ດິນພື້ນນີ້ ທີ່ຈິງເຈົ້າຂອງເພິ່ນກໍເສຍດາຍຢູ່ ແຕ່ເນື່ອງດ້ວຍວ່າຢູ່ກັນສອງພໍ່ລູກ ປ່ອຍໄປກໍບໍ່ໄດ້ມີຜູ້ດູແລ ເພິ່ນກໍເລີຍຕ້ອງການຢາກປ່ອຍອອກ ແລະອີກຢ່າງທີ່ດິນເພິ່ນກໍຍັງມີຢູ່ບ່ອນອື່ນ ແລະທີ່ດິນພື້ນນັ້ນກໍບໍ່ມີໃຜຢູ່. ພາບທີ່ໄດ້ເຫັນໃນມື້ນີ້ກໍຈະເປັນພາບມຸມຕ່ຳເທົ່ານັ້ນ ຈະບໍ່ມີພາບມຸມສູງໃຫ້ເບິ່ງເດີ ເນື່ອງຈາກວ່າທິບບໍ່ໄດ້ເອົາໂດຣນເຂົ້າມາ. ຕອນນີ້ກໍຂຶ້ນມາຮອດຊັ້ນສອງ ອັນນີ້ກໍຄືບັນຍາກາດ ຫຼືວ່າພາບທີ່ວ່າແນມຈາກຊັ້ນສອງລົງມາເດີ ກໍຊິເຫັນວິວຕົ້ນທຸລຽນ ແລ້ວກໍເຫັນວິວຄອງນ້ຳ. ໄປ ບັດນີ້ເຮົາເຂົ້າໄປເບິ່ງບັນຍາກາດທາງດ້ານໃນກັນ. ໄດ້ຍິນພີ່ເພິ່ນວ່າທາງດ້ານໃນນີ້ກໍເປັນທີ່ສຳລັບນອນໄດ້ ມີແອພ້ອມ ເຊິ່ງເພິ່ນກໍຊວນທິບມານອນບ້ານຫຼາຍເທື່ອແລ້ວ ແຕ່ວ່າຍັງບໍ່ທັນໄດ້ມາຈັກເທື່ອ. ພາໄປເບິ່ງທາງດ້ານໃນກັນວ່າເປັນຈັ່ງໃດ. ອໍ ບໍ່ ແຕ່ວ່າຕອນທີ່ສ້າງໄວ້ນີ້ ຕັ້ງໃຈວ່າຊິເປັນເຄົາເຕີຢູ່ເທິງບໍ່? ເປົ່າ ເປັນ ໂອ້ ຊ້ອມດົນຕີ ຜົມເລ່ນເປີດເລ່ນ. ອໍ ຈະເປັນແບບນີ້ເນາະ. ອັນເນີ້ຍ ຜົມກຳລັງຈະຮື້ນີ້ ແລ້ວກໍທຳຫ້ອງນ້ຳຂ້າງບົນນີ້. ນີ້ກໍຄືເນື້ອທີ່ດິນທັງໝົດທີ່ຕ້ອງການປ່ອຍອອກ ຍາວຕິດໜ້າທາງ 170 ແມັດ ເລິກໄປ 40 ແມັດ ມີຕົ້ນທຸລຽນລວມທັງໝົດປະມານ 30 ປາຍກວ່າຕົ້ນ ມີເຮືອນໜຶ່ງຫຼັງ ມີຮ້ານກາເຟໜຶ່ງຫຼັງ ຢູ່ອຳເພີເມືອງ ຈັງຫວັດນົນທະບູລີ ໃກ້ກັບຖະໜົນລ່ຽງເມືອງ ຫ່າງຈາກທ່ານ້ຳນົນປະມານ 1 ກິໂລແມັດ. ເຈົ້າຂອງຕ້ອງການປ່ອຍອອກໃນລາຄາ 29 ລ້ານບາດ. ທ່ານໃດສົນໃຈສາມາດຕິດຕໍ່ສອບຖາມຕາມຂໍ້ມູນທີ່ຂຶ້ນເທິງໜ້າຈໍເລີຍ.